Yeah, yeah, we're out here, feeling free. Country roads and that hip hop beat. Wake up early, sun shining bright. Working hard from morning to night. ໄປ ພາເລາະເມືອງດາກຈຶງເນາະ ຊົມບັນຍາກາດກັງຫັນລົມເນາະ. ບັນຍາກາດຍາມແລງເນາະ. ດຽວຊິພາພີ່ນ້ອງໄປເບິ່ງກັງຫັນລົມເນາະ. ມັນຊິມີຫຼາຍຕົ້ນຢູ່ເນາະ. ທາງໜ້າກໍຈະເປັນຕະຫຼາດເນາະ ຕະຫຼາດຂອງເມືອງດາກຈຶງເນາະ. ໄປ ຫາກະເຫັນແດດເນາະມື້ນີ້. ອາກາດກະ 14 ອົງສານະຕອນນີ້ ລົມຫຼາຍໂພດ. ລົມຕະຫຼອດເລີຍເນາະ ຢູ່ເມືອງນີ້. ນີ້ກໍຈະເປັນລົດຂົນບົກຊິດເນາະ ຂົນໄປຊາຍແດນ. ໂອ້ ກັງຫັນລົມຍັກ. ເຮົາຊິໄປຢູ່ບ່ອນນັ້ນເນາະ ແມ່ນບໍ່? ເທິງພູຫັ້ນ. ຂີ່ລົດຈັກໄປມ່ວນກວ່າບໍ່? ເອີ ຍ່າງເອົາແລ້ວມັນຈັ່ງໄດ້ບັນຍາກາດ. ບັນຍາກາດດີນະຕອນນີ້ ຫາກະເຫັນແດດມື້ນີ້. ຍ່າງໄປຊື້ເລີຍບໍ່? ຊື້ເລີຍ. ໂອ້ ບໍ່ໄດ້ເນາະ ມັນຕ້ອງໄດ້ຂ້າມ ມັນຕ້ອງນັບເລີຍ. ບັນຍາກາດດິນແດງ ຝົນເບິດປີ. ແຕ່ກີ້ພວກຂ້ອຍມາເຕະບານນີ້ກະລົງໄປອາບຫຼິ້ນໄດ້ຢູ່ນີ້ ຫ້ວຍນີ້ ຫ້ວຍປຣິງ. ທາງໜ້າກໍຈະເປັນກັງຫັນລົມ. ຜັກເພິ່ນງາມເດ້. ບັນຍາກາດດີເນາະ ລົມພັດຕະຫຼອດຢູ່. ຕອນນີ້ເຮົາມາຮອດອ່າງເກັບນ້ຳແລ້ວເນາະ ເຊິ່ງບ່ອນນີ້ກໍຈະເປັນບ່ອນຊ່ວງເຮືອເນາະ ຊ່ວງເຮືອປະຈຳປີຂອງເມືອງດາກຈຶງເນາະ. ທາງໜ້າກໍຈະເປັນກັງຫັນລົມເນາະ ມີຫຼາຍຕົ້ນຢູ່. ບັນຍາກາດດີເນາະມື້ນີ້ ມີແດດແດ່. ຊຶ່ງສອງສາມມື້ຫຼັງນີ້ກໍມີແຕ່ລົມກັບຝົນເນາະ. ຕອນນີ້ກໍເປັນເວລາ 4 ໂມງເນາະ. ທາງໜ້າກໍຈະເປັນກັງຫັນລົມຍັກ. ອີກ 2-3 ເດືອນຂ້າງໜ້າກໍຈະມີງານໃຫຍ່ເນາະ ງານແຂ່ງເຮືອປະເພນີ. ໂອ້ ໄວລຸ້ນ ໄວລຸ້ນນັກຮຽນເລີຍ. ທາງໜ້າກໍຈະເປັນຣີສອດ ຮ້ານອາຫານເນາະ ບ່ອນກິນເຂົ້າ ຈຸດຊົມວິວ. ບັນຍາກາດສວຍງາມເນາະ. ເຫັນເບິດເນາະ ຕົວເມືອງດາກຈຶງ. ໂອ້ ກັງຫັນລົມຍັກເນາະພີ່ນ້ອງ. ຈະມີຫຼາຍຕົ້ນເນາະ ທົ່ວເມືອງ. ລົມແຮງເລີຍເນາະ. ເບື້ອງນີ້ກໍຈະເປັນອ່າງເກັບນ້ຳເນາະ. ເປັນອ່າງເກັບນ້ຳຂອງເມືອງ. ບັນຍາກາດໜາວສຸດໆເລີຍນະພີ່ນ້ອງເອີຍ. ບັນຍາກາດດີສຸດເລີຍພີ່ນ້ອງ. ບັນຍາກາດຂ້າງເທິງນີ້ລົມແຮງເລີຍເນາະພີ່ນ້ອງ. ຢູ່ພູນັ້ນນີ້ກໍປະມານເຈັດຕົ້ນເນາະ. ຊ່ວງເຮືອໄປພຸ້ນ ແຕ່ເທິງເນາະ. ເອີ ໄປກະຕົກພຸ້ນ ຄວາມໄກຫັ້ນນະ. ເອີ ໄປພຸ້ນ ເອີ ມາຮອດພີ້ຫວາ. ເອີ ແລ້ວເຂົາມາເບກແຖວນີ້ ແລ້ວເຂົາ ໄລຍະການເບກເຂົາປະປະມານ 80 ແມັດ 90 ແມັດ. ເອີ ໂອ້ ຣີສອດເນາະ ສຳລັບນັກທ່ອງທ່ຽວ. ເປັນອາຫານຕອນບໍ່? ຮ້ານກິນດື່ມບໍ່? ນັ່ງໄດ້ຢູ່ບໍ່? ຮ້ານໄອຣີອາ ຄືຮູ້ຈັກກັບເຈົ້າຂອງຮ້ານ. ໂອ້ ລາວຫຼຸດໃຫ້ດອກ. ຣີສອດຕິດກັບຫ້ວຍເລີຍ. ດຽວເຮົາຊິພາໄປເບິ່ງບັນຍາກາດພາຍໃນເມືອງ. ໄດ້ເວລາກັບແລ້ວເນາະບັດນີ້. ດຽວຊິພາເບິ່ງບັນຍາກາດພາຍໃນເມືອງເນາະ. ຜັກກູດຫວາ? ອາຫານກິນແລງ. ໄຫວນະພີ່ນ້ອງ ໜາວ ລົມພັດວີໆໆຢູ່. ດຽວຊິພາພີ່ນ້ອງໄປເບິ່ງບັນຍາກາດພາຍໃນຕົວເມືອງເນາະ ບັນຍາກາດຍາມແລງໆ ຄ່ຳໆ. ບັນຍາກາດທາງເຂົ້າເມືອງ ເດ້ ພໍດີເລີຍ ຄືສອງທາງເນາະ ແວະໆ ມື້ນີ້ເລກອອກເນາະ ມື້ນີ້. ໂຮງແຮມຂອງຫວຽດເນາະ ເບິ່ງນີ້ກໍຂອງຫວຽດເອງນີ້ ຂອງຢາ. ນີ້ກໍຈະເປັນບັນຍາກາດທາງເຂົ້າເມືອງດາກຈຶງ. ກາງຄືນນີ້ງາມເດ້. ງາມບໍ່? ເອີ ມີແຕ່ໄຟແສງສີ. ໄປຍ່າງໄປຕະຫຼາດບໍ່ແມ່? ຍ່າງໄປຕະຫຼາດບໍ່? ໄປໄກຢູ່ດີເນາະ ອອກກຳລັງກາຍເນາະ. ໜາວອີ່ຫຼີເນາະ ເມືອງເຮົານີ້. ໜາວ ໜາວ. ຊິເມືອຄືນນັ້ນຢູ່ບໍ່ໄຫວແລ້ວນີ້ ມີແຕ່ລົມ. ບໍ່ເຄີຍມາບໍ່? ບໍ່ ຄັ້ງແລກເລີຍມາຢູ່ນີ້ ມີແຕ່ຝົນ. ບໍ່ຄ່ອຍເຫັນເນາະ ມີແຕ່ຮ້ານຈີນຫຼາຍ ຮ້ານຫວຽດ. ກໍມີຢູ່ດອກ. ເອີ ບ້ານເຮົາມີໜ້ອຍ. ເຂົ້າທາງນີ້ບໍ່? ເອີ ເຂົ້າທາງນີ້ ທາງຕະຫຼາດ ທາງພຸ້ນ. ເອີ ໄປເລືອກເຄື່ອງ. ຮ້ານເຂົ້າຈີ່. ເດ້ ເສື້ອອຸ່ນຕຸ້ຍ ເຮົາວ່າຈະໄດ້ເສື້ອອຸ່ນ. ສັ່ງມາເລີຍ. ສັ່ງເລີຍ. ຕະຫຼາດ ໄປອັນນັ້ນກ່ອນບໍ່? ໂອ້ ເພິ່ນເລືອກເສື້ອອຸ່ນເບິ່ງນະ. ເສື້ອເລ. ໃສຄືບໍ່ເຫັນ ບໍ່ເຫັນມັນຂາຍນະ. ຕ້ອງຍ່າງມາອີກ. ດຸອີ່ຫຼີເນາະ ເບິ່ງລົດແດ່ເດ້. ສ່ວນນີ້ຊ່ວງອອກກຳລັງກາຍເນາະ.